ບາດນີ້ພີ່ນ້ອງເອີຍ ຂຶ້ນມາທາງເຮືອນຕູ້ເພິ່ນ. ປາດໂຕ ໄຟໄໝ້ເຮືອນລາວບໍ່ ຫຼືວ່າຈັ່ງໃດ? ເບິ່ງ ເບິ່ງ ເບິ່ງ. ແນ່ໆໆ ແມງຫຍັງ? ຊຸດໆໆ ແມງຫຍັງນະ? ນຸກໆ ເຮີ້ຍ ແມງຫຍັງ? ແມງຫຍັງນະ? ຂ້ອຍໄປຕໍ່ໄຟ ຂ້ອຍໃຫ້ລາວຈູດ ລາວວ່າບໍ່ຈູດ. ລາວວ່າ ຂ້ອຍຊິປົບໜີ້ແຫຼະ ບັດນີ້ ເຈົ້າຊິຈູດ ຊິຈູດ ຂ້ອຍຈູດ. ລາວເປັນແບບໃດ? ລາວຢ້ານ? ບໍ່ຮູ້ຄືກັນນັ້ນແຫຼະ. ບໍ່ ແຕ່ເກົ່າເດ້ຊະ? ແຕ່ເກົ່າລາວບໍ່ຄ່ອຍຈູດເດ້ ມີແຕ່ຂ້ອຍ ແລ້ວກໍແມ່ຂ້ອຍ ແລ້ວກໍເອື້ອຍຂ້ອຍ. ເດີ ເດີ ໄຟລາມເດີ. ໝົດເບິ່ງ ໄມ້ເສດຝາເຮືອນຂ້ອຍໝົດ ເຂົາອັນທັບ ສະບາຍ ກໍເຂົາຈູດ ຈູດຍາມລົມນີ້ແຫຼະ. ລົງໄປຍັງອັນນັ້ນ? ໂອ້ຍເນາະ ມາແລ້ວມັນປິວມາໃສ່ເອງ. ອ້າວເນາະພີ່ນ້ອງ ບາດນີ້ເປີດພາບມາ ບາດນີ້ດັງປ້ອງປັ້ງປ້ອງປັ້ງ ບ່າວນ້ອຍຄິດວ່າເປັນຫຍັງເນາະ ກຳລັງວ່າຊິຂຶ້ນໄປຫາທາງຕູ້ນ້ອຍພັດທະນາເພິ່ນ ຫຼືວ່າຂຶ້ນໄປຫາທາງນ້ອງອ້ອຍເພິ່ນບໍ່ເນາະພີ່ນ້ອງ ເມຍເພິ່ນ ເພາະວ່າທາງຜົວເພິ່ນກໍອາຍຸ 65 ປີ ເມຍເພິ່ນກໍອາຍຸ 16 ປີເນາະພີ່ນ້ອງເນາະ. ອໍ ເດ້ ເຮືອນລາວກໍຢູ່ເທິງນີ້ແຫຼະພີ່ນ້ອງເນາະ ກຳລັງຊິຍ່າງຂຶ້ນໄປ. ຫຍັງເດ້ເນາະ ປຸ້ງປັ້ງປຸ້ງປັ້ງຢູ່ບາດນີ້ ໄຟໄໝ້ປ່າພີ່ນ້ອງເອີຍເນາະ. ໂອ້ໂຕ ໂອ້ ໂອ້ຍ ແຮມ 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 ໂພດໂພນີ້ເນາະ. ໂອ້ ອັນນີ້ຄືແມ່ນເຈົ້າຂອງເພິ່ນບໍ່ ຖືໄມ້ກວາດຢູ່ເນາະ. ສະບາຍດີເດີຕູ້ເດີ. ສະບາຍດີ. ໄຮ່ເຈົ້າບໍ່ນີ້? ໂດຍ. ໄຮ່ ອຸ້ຍ ຮ້ອນ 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 ອອກມາກ່ອນ ອອກມາກ່ອນພີ່ນ້ອງເນາະ. ເຈົ້າຄືຖືໄມ້ກວາດ ຖ້າປັດອອກບໍ່? ໂອ້ຍ ຖ້າຢ້ານມັນລາມບໍ່? ໄມ້ນີ້ ຢ້ານມັນລາມ ຄືເອົາໄມ້ນີ້. ໂອ້ ຂໍອະນຸຍາດນິບໄມ້ແປັບໜຶ່ງເດີ. ຂອບໃຈ. ຢ້ານມັນລາມເນາະ. ໂດຍ. ແລ້ວຖ້າເອົາໄມ້ກວາດຕີໜີອອກ. ໂອ້ ພີ່ນ້ອງເອີຍ ໂພດໂພ. ເຈົ້າ ໃສເຮືອນເຈົ້າຢູ່ໃສ? ພຸ້ນ ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນບໍ່? ນີ້ເຮືອນລູກເຂີຍ ຫາກະ ເຮືອນລູກເຂີຍ ຕັ້ງໃໝ່. ລູກເຂີຍທີ່ອັນຊື່ນ້ອຍຫາບໍ່? ໂດຍ. ອໍ ລູກເຂີຍເຈົ້າບໍ່ອັນນັ້ນ? ໂດຍ. ໂອ້ ນີ້ລູກຊາຍ. ນີ້ບໍ່? ໂອ້ ສະບາຍດີສາວອ້ອຍ ສາວອ້ອຍ. ເອົ້າ ໄປທາງໃດນີ້? ຈູດໄຮ່ ຈູດໄຮ່ບໍ່? ໄຮ່ເພິ່ນນີ້ເນາະ. ໃຫ້ເພິ່ນໄປດັບໄຟກ່ອນພີ່ນ້ອງເອີຍ. ໃຫ້ເພິ່ນໄປດັບໄຟ. ໂອ້ໂຕ ສາວອ້ອຍເພິ່ນມາດັບໄຟພີ່ນ້ອງເອີຍເນາະ ກັບ ໂດຍ ອັນ ກັບຍາດຕິພີ່ນ້ອງເພິ່ນ. ໂອ້ ໂອ້ ໂພດໂພໂມເຕັມເນາະ. ລາວຍາມໄຟພີ່ນ້ອງ ລາວຢ້ານແບບໄຟໄໝ້ມາແລ້ວລາວດັບ ຢ້ານໄຟໄໝ້ບິມິກເຂົາ. ລົມກໍລົມນີ້ເນາະ. ລົມກໍລົມ. ທາງພຸ້ນກໍຈູດບໍ່? ຈູດບໍ່ທາງນັ້ນກໍ? ທາງນັ້ນບໍ່ໄດ້ຈູດ ໄຮ່ເຂົາ ນີ້ໄຮ່ເຮົາກໍພາກທາງເບື້ອງນີ້. ໂອ້ ທາງນຳກັນເນາະ. ມັນຢູ່ໃກ້ກັນວ່າຊັ້ນຊະ. ໂດຍ ໂດຍ. ເອົາ ສົມມຸດວ່າມັນລາມຖືກຂອງເພິ່ນ ເພິ່ນບໍ່ຮ້າຍບໍ່ລະ? ກໍລາມພຸ້ນເຂົາກໍຈູດຕໍ່ແຫຼະ. ອໍ ຈູດຕໍ່ເລີຍ. ບອກແລ້ວເດ້. ອໍ ບອກແລ້ວເນາະ ເຈົ້າຂອງ. ຄືເພິ່ນໄດ້ອະນຸຍາດກັນແລ້ວ ພີ່ນ້ອງເອີຍ. ຜູ້ທາງໜ້າລາມເລີຍທາງໜ້າ. ເຮັດ ລາມແລ້ວ ລາມແລ້ວ ໄໝ້ປ່າແລ້ວບາດນີ້ເນາະ. ລັດປ່າວິກ ໄຟໄໝ້ປ່າວິກເພິ່ນຮ້າຍເດ້ເນາະ. ຕ້ອງໄດ້ມາຍາມເດ້ແບບນີ້ ຍາມ ເວີຍ ຕ້ອງໄດ້ມາດັບມາມອດ. ພີ່ນ້ອງເອີຍ ຜູ້ ທັງລູກໆຫຼານໆລາວກໍມາຊ່ອຍດັບໄຟວ່າຊັ້ນ. ອຸ້ຍ ໄຟລຸກແຮງອີ່ຫຼີ ພຸ້ນ ແຕກປຸ້ງປັ້ງປຸ້ງປັ້ງເລີຍນີ້. ປາດໂທ້ ແຮງດັງແຮງບາດນີ້. ໄຟແບບໄຟຝົນບໍ່ໄດ້ຕົກ ໄຟແບບຝົນບໍ່ໄດ້ຕົກເນາະ. ເບິ່ງໃນໃສດັບໄຟ ປ້າ ຜູ້ມັນລາມເຂົ້າປ່າແລ້ວ ຜູ້ ລາມເຂົ້າປ່າແລ້ວ. ໂອ້ ປຸ້ງປັ້ງປຸ້ງປັ້ງ. ໂອ້ ໂຕ ທັງລູກຫຼານໆລາວເຕັມຢູ່ໃນ. ກູບໍ່ເຂົ້າໄປດອກພີ່ນ້ອງເອີຍ ມັນຮ້ອນ. ດຽວຢູ່ນອກຖ້າເນາະ ຢູ່ນອກຖ້າເພິ່ນ. ອ່ະ ໂອເຄ ດຽວໃຫ້ທາງອັນຄອບຄົວເພິ່ນດັບໄຟກ່ອນພີ່ນ້ອງເນາະ. ທາງບ່າວນ້ອຍກໍຊິຂຶ້ນໄປຫາທາງລູກເຂີຍເພິ່ນກ່ອນພີ່ນ້ອງເນາະ. ອັນນີ້ແມ່ເຖົ້າເພິ່ນວ່າຊັ້ນຊະ. ໄປຊະພີ່ນ້ອງ ບໍ່ໄຫວແລ້ວ ຂຶ້ນ ຮ້ອນ ຮ້ອນ ຮ້ອນ. ມາເບິ່ງວ່າເພິ່ນເຮັດອີ່ຫຍັງ ປຸ້ງປັ້ງປຸ້ງປັ້ງເນາະ. ໂອ້ຍ ບາດນີ້ພີ່ນ້ອງເອີຍ ຂຶ້ນມາທາງເຮືອນຕູ້ເພິ່ນ. ປາດໂຕ ໄຟໄໝ້ເຮືອນລາວບໍ່ ຫຼືວ່າຈັ່ງໃດ? ເບິ່ງ ເບິ່ງ ເບິ່ງ. ໂອ້ຍ ໂພດໂພແທ້ນີ້. ໄຟໄໝ້ເຮືອນລາວແລ້ວ. ປາດໂທ້ ໄໝ້ແຮງແລ້ວພີ່ນ້ອງເອີຍ ບາດນີ້ ອ້າຫູຍ ອໍ ຄວັນພີ່ນ້ອງເອີຍ ຜູ້ ຄວັນດຳໝົດເລີຍ ອໍ ຜູ້ ທາງອາຈານທີມງານເຮົາພີ່ນ້ອງເອີຍເນາະ ມາຢູ່ພີ້ຊະ ແຕກຕ່ຳໆເລີຍເນາະນີ້ເນາະ. ອໍ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີຄືເກົ່າແລ້ວວະ. ເອົ້າ ຕິດລະເບີດ ຄືໃຫ້ຫຼາຍແທ້ ຄືຫຼາຍເປົາແທ້ເຂົ້ານີ້. ມື້ນີ້ເປັນພິເສດ ມື້ນີ້ ມື້ນີ້ພິເສດເດີ ມື້ນີ້ເດີ. ໂອ້ຍ ແນມມາແຕ່ໄກ ຄິດວ່າໄຟໄໝ້ເຮືອນເຈົ້າ. ໂອ້ຍ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານບໍ່? ຂ້ອຍຢູ່ນີ້ລະບໍ່ຕ້ອງຢ້ານ. ໂອ້ ນີ້ໆໆ ແມ່ງຫຍັງ? ຊຸດໆໆ ຫຍັງ ຫຍັງນະ? ນົກ ນົກ ເຮີ້ຍ ແມ່ງຫຍັງ? ແມ່ງຫຍັງນະ? ຂອງກິນ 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 ຂອງກິນ. ກິນເປັນໃດ ແມງກາງກະ ແມງມັນ ແມງກາງກະ. ມັນປົບ ມັນປົບໄຟ. ປົບໄຟ ໄດ້ຫຼາຍນີ້ທອດ ໂອ້ ຄັກ. ເຂົ້າ ແມ່ນ ຕຽມຈະມີຫຍັງຊິອອກມາ ມັນຍັງຄ່ອຍແລ່ນ ຄືວ່າເຫ່ຍໝົດແລ້ວນີ້. ບາງທີເຈົ້າມີງູແລ່ນອອກມາບໍ່ຈັກເນາະ. ນັ້ນແຫຼະ ຂ້ອຍຢາກ ອຸ້ຍ ແຫມເດ້ ອຸ້ຍ ແຫມ ແຫມ ແຫມ. ຂ້ອຍຢາກລົງໄປລັດທາງໆ ໂອ້ຍ ຢ້ານງູ ຢ້ານອັນໄປ. ໂອ້ຍ ໄໝ້ໝົດກົກຂ້ອຍ ເຫັນບໍ່? ໂອ້ ເອົາມາເດີ ເດີ ພຸ້ນ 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 ເອົາມາ ເອົາມາ ເອົາມາ. ບໍ່ ບໍ່ ເປັນຫຍັງ ມືດເບິດເລີຍ. ໂອ້ ຂ້ອຍບໍ່ໄຫວແລ້ວ ແຫມໜ້າ ເຂົ້າມາໃນກ່ອນ ເຂົ້າມາໃນກ່ອນ ແຫມໜ້າ. ນະ ກໍຢ່າວ່າກັນ ເມຍລາວບໍ່ຢ້ານເລີຍບໍ່ນີ້ ຮະ? ບໍ່ຢ້ານ. ໂອ້ ໂພດໂພແທ້ນີ້ ເມຍວ່າຜົວອັນເກັ່ງ ເມຍແຮ່ງເກັ່ງ ຜູ້ລົງໄປເຕົາໄຟພຸ້ນ ໂອ້ຍເນາະ ຮ້ອນ ຂ້ອຍຢູ່ບໍ່ໃກ້ໆຍັງຮ້ອນເລີຍ. ຂ້ອຍຈະໃສ່ໜ້າກາກເດ້ ໝວກກັນນັອກ ຂ້ອຍຈູດ. ບໍ່ ໂຕ ໂຕ ປະຕູເອົາກະທານີ້ ລາວແຮ່ງອາຊີບເຮັດໄຮ່ເຮືອນລາວ ເຮົາເປັນທະຫານ ເຮົາບໍ່ໄດ້ສູ້ຈູດໄຮ່ຈູດນານີ້ ລາວ ເຮົາຍັງບໍ່ຢ້ານ ລາວມັນເຄີຍແລ້ວ ລາວບໍ່ຢ້ານ. ປະຕູມີກະທານີ້ ໄຟໄໝ້ໝົດເນາະ ກະທາຫຼາຍຢູ່ໃນຕູ້ນີ້. ແມ່ນບໍ່? ກະທາຫຼາຍແລ້ວວະ ມີກະທາ ໂອ້ ແຫມແຮງອີ່ຫຼີ. ໂອ້ຍ ນ້ອຍໂພດນະເວີຍ ປ່ອຍ ມັນ ແຊບຄືກັນ ນ້ອຍແລ້ວແຮ່ງແຊບ. ໂອ້ ກະເທີນໂພດ ຄືໃນໜັງນີ້ແຫຼະ ສາກຫຼັງທຳບໍ່ເນາະ. ອ້າວ ໂຕນີ້ຄືບໍ່ໄໝ້ເວີຍ ໃຊ່ແຫຼະ ໄປໃຊ່ແຫຼະ. ລາວສັ່ງເມຍລາວໄປອີກແລ້ວ ຕອນມັນລາມມາ ໃຈເຢັນໆ ມັນໄປເອງມັນແຫຼະນະ. ໝົດກົກໄມ້ຂ້ອຍຊູເອີຍ ຂ້ອຍລົດຢ້ານເດ້ ໂອ້ຍ ສັ່ງເມຍໄປຢູ່ເນາະ ນີ້ກໍໄດ້ ກົກໄມ້ອັນນີ້ ເອົາກິນໜໍ່ມັນໄດ້ແຕ່ເທື່ອ ຊ່ອງ ບໍ່ຕາຍ ບໍ່ຕາຍຕູ້ ຕອນນັ້ນຝົນຕົກມາແຮງງາມ. ເວົ້າ ໄມ້ທັງລຸ່ມນີ້ ໂອ້ ໄມ້ທັງລຸ່ມເລີຍຍາກເລີຍລະຕູ້ເນາະ. ໄມ້ທັງລຸ່ມ ເອີ ຂ້ອຍນັ່ງກ່ອນເດີ ບາດບໍ່ໄຫວແລ້ວ ຮ້ອນແລ້ວເດ້ນີ້ ຂ້ອຍນັ່ງເປກ່ອນເດີພີ່ນ້ອງເອີຍ ບໍ່ໄຫວ ຮ້ອນ ຮ້ອນແຮງແລ້ວ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ. ຕົ້ມ ຕົ້ມຫຍັງຫັ້ນນະ? ຢາເພິ່ນ ຕົ້ມຢາ ຢາຫຍັງນະ? ສະໝຸນໄພບໍ່? ຂອງດີບໍ່? ໂອ້ ລະປົວເມຍລາວພີ່ນ້ອງເອີຍ. ຂະຫຼົ່ນ ລະປົວເມຍລາວເນາະ. ເອົາຫຍັງຂະຫຼົ່ນເຮີ້ຍ ໄມ້ນີ້ເປື້ອນໄດ໋ນີ້. ບ່ວງມີບໍ່? ໂອ້ຍ ມັນບໍ່ຍາກຂະຫຼົ່ນດອກ ມັນກະຢູ່ ເນາະ. ໂອ້ ບໍ່ຂະຫຼົ່ນກະຢ່າຕູ້. ໂອ້ຍ ເມຍລາວຄືດຸແທ້ບໍ່? ຜົວຂະຫຍັນ ເມຍຂະຫຍັນ ເອົ້າ ສົມກັນລະ. ມີຮ້ອຍຢູ່ ມີ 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 ເຂົາເຄີຍໄດ້ຢູ່ຫ້ອງນີ້ ມັນຕ້ອງຢູ່ໃນສະຫຼາມ ໄປນີ້ ເຮົາຢູ່ບໍ່ໄກ ມັນຮ້ອນເນາະ ມັນບໍ່ຖືກ ເຮົາຢູ່ຖືກບ່ອນມັນບໍ່ອອກ. ໂອ້ຍ ບາງເທື່ອມັນອອກບໍ່ທັນກໍມີຕາຍເລີຍ. ເດີ ເດີ ໄຟລາມເດີ. ໝົດເບິ່ງ ໄມ້ເຊັດຝາເຮືອນຂ້ອຍໝົດ ເຂົາອັນທັບໄປຈູດ ໄປເລີຍ. ກະຢ່າມັນ ມັນລົມເດ້ຊ່ວງນີ້ເນາະ. ມັນລົມແບບວ່າລົມມັນຈູດ ມັນລາມມາລະ ສະບາຍ ກໍເຂົາຈູດ ຈູດຍາມລົມນີ້ແຫຼະ. ລົງໄປຍັງອັນນັ້ນ? ໂອ້ຍເນາະ ມາແລ້ວມັນປິວມາໃສ່ເອງ. ໂອ້ ໂຕນີ້ແຮງນັ້ນເລີຍ. ຂະໜາດຢູ່ພີ້ຍັງແຫມແລ້ວ. ແມ່ນຫຍັງຊິປົບທັນເນາະ ງູປົບບໍ່ທັນເນາະ. ໂອ້ ຕັກກະແຕນ ຕັກກະແຕນມາຫາເຕັ້ນຫາຂ້ອຍ. ມັນໜີຕາຍພີ່ນ້ອງ ມັນໜີໄຟ. ໂອ້ຍ ເຈົ້າຢູ່ໝ່ອງທີ່ອັບເຮັດທາງແລ້ວຈະປົບບໍ່ໄດ້ເລີຍ. ເຫັນບໍ່ ເຫັນບໍ່ ຂ້ອຍຈັ່ງທາງນີ້ ທາງຊິກວ້າງໆໜ້ອຍໜຶ່ງ ບັດຍາມຈູດ ແຕ່ເກົ່າມັນກໍເປັນປ່າແບບນັ້ນແຫຼະ. ຂ້ອຍທາງອອກໄປໃຫ້ມັນແປນໝົດນີ້ ເພື່ອຮັບປະກັນຄວາມປອດໄພ. ແມ່ນໆໆ ໄຟ ບໍ່ໃຫ້ໄຟໄໝ້ເຮືອນເຮົາ. ເຮັດໄດ້ນີ້ມັນມີໂອກາດເດ້ ແນວມັນນະ ນີ້ນະ ແດງຕາດຳເລີຍ ເດ້ ເລີ່ມເບິດແລ້ວ ໃກ້ແລ້ວ ໃກ້ແລ້ວ ຕັກກະແຕນ ໜີມາຢູ່ເຮືອນແຫຼະ ຕັກກະແຕນກະ ບໍ່ ນີ້ມັນເປັນນ້ຳເຢັນເດ້ ມັນລີ້ເຢັນ ເດ້ໂຕ ຕັກກະແຕນ ໂອ້ ຫຼາຍໂຕເດ້ນີ້ພຸ້ນ ຫຼາຍອີ່ຫຼີເດ້ ມັນມາລີ້ບ່ອນນ້ຳເຢັນເດ້ ບ່ອນຂີ້ສີກ ນີ້ ໆ ເກັບໄວ້ຂົ້ວຕິຕູ້ ເອົາໄວ້ ຕົ້ມເຈົ້າເນາະ ຫາໄລ່ຈັບຕັກກະແຕນ ຫາໄລ່ຈັບຕັກກະແຕນ ປູຕັກກະແຕນບັກຫຼາຍ ໄດ້ລະ ແມ່ນອາຊີບເພິ່ນ ອາຊີບ ເກັບຕັກກະແຕນລາວນະ ໂດຍ ບໍ່ໄດ້ສູ່ເມຍກິນແລງເນາະຕູ້ເນາະ ກິນແບບງ່າຍໆ ມັນບໍ່ພໍດອກ ສອງສາມໂຕນີ້ ອໍ ດຽວມັນມາອີກ ດຽວມັນມາອີກ ດຽວມັນມາ ດຽວມັນມາ ນີ້ໆໆ ມາອີກແລ້ວ ນີ້ໆ ໆ ຕັກກະແຕນໜີຕາຍພີ່ນ້ອງເອີຍ ຄົນກໍຊິໜີຕາຍຄືກັນແຫຼະ ແຕ່ມັນບິນທັນເນາະ ຕະຫຼອດຢູ່ໄດ້ ໂອ້ຍ ເມຍລາວກໍຍັງຈູດຢູ່ ຈູດວ່າແທງຈົນວ່າເບິ່ງໃນກ້ອງຈົນບໍ່ຮູ້ຫຍັງພີ່ນ້ອງເນາະ ມັນເຫຼືອມບໍ່ ເຫັນ ບໍ່ເຫັນຫຍັງເລີຍ ບໍ່ເຫັນຫຍັງ ເມຍນ້ອຍລາວກໍໄປຄຸມເຈົ້າຢູ່ ເຈົ້າບໍ່ໄປເຫັນນັ້ນວ່າຕອນລາວຈີບສາວ ບໍ່ ຂະໜາດ ໂຕ້ ແມ່ນເນາະ ໂຕ້ຈີບສາວຂະໜາດເລີຍ ຈີບສາວນີ້ເວົ້າ ໄປຈີບສາວເວົ້າກີ້ນີ້ນະໂຕ້ ໂອ້ຍ ເຄີຍຫຍອກສາວ ຊາວໃນບ້ານນີ້ເຄີຍຫຍອກເບິດ ໂດຍ ເຂົາລຶ້ງເຮົາໝົດ ເຂົາພໍຊິໄດ້ໄປເຮັດອັນ ຟັງລາວເວົ້າເນາະ ໂອ້ ໂຕ້ໄປຈີບສາວ ເຂົາຢ້ານ ເຂົາຢ້ານແຕ່ເມຍຂ້ອຍນີ້ ຢ້ານເມຍຂ້ອຍຮ້າຍ ຂ້ອຍວ່າບໍ່ຮ້າຍ ຫຍອກໃຫຍ່ກັນຊື່ໆ ບໍ່ຮ້າຍດອກ ໂດຍ ນັ້ນບໍ່ ເຂົາຢ້ານເມຍຂ້ອຍນະ ເວົ້າ ຮ້ອງເພງໃສ່ພ້ອມ ໃຫ້ເຫັນໃຈຄົນມີເມຍ ບໍ່ ຕອນຢູ່ເປັນທະຫານ ຕອນຢູ່ເຊໂນ ພໍໄດ້ກິນຄາຍໄດ້ ຮ້ອງເພງ ແມ່ນບໍ່? ສັກເພງດູຕຸ ພໍແລ້ວເຮີ້ຍ ບໍ່ ອັນເມຍເຈົ້າບໍ່ໄດ້ຢູ່ນຳເດ້ ບໍ່ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງຕຸ ເມຍເຈົ້າໄປຄຸມພຸ້ນຢູ່ ໄປກິນລ້ຽງກິນຫຍັງ ເຂົາເຊີນໄປແຕ່ລະກາຍແຕ່ລະ ເຂົາໃຫ້ຮ້ອງ ເຂົາໃຫ້ຮ້ອງ ເຂົາ ຄົນໄປຍື່ນ 20 ພັນ 10 ພັນ 50 ເຮົາ ດຽວເຮົາຊິຍື່ນ ບໍ່ ຈັດຕົວນັ້ນມາ ຈັດຕົວນັ້ນມາ ເອົາໃຫ້ໃນໜ້າຈັກກ່ອນໂຕະ ພໍແລ້ວ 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 ຂ້ອຍຍັງບໍ່ໄດ້ຟັງເລີຍ ຄາເມຍ ຄາເມຍ ບໍ່ ເພງໃໝ່ກໍໄດ້ ເອົາເພງທີ່ມັນບໍ່ກະທົບເມຍ ເດ ເມຍມາແລ້ວບໍ່ໄດ້ ເອົາແນວບຸນຄ້ຳກໍໄດ້ຕຸ ແນວທີ່ວ່າບໍ່ກະທົບຫັ້ນແຫຼະ ຮ້ອງທຳມະດາ ໂອ້ ຈີ່ໄປເລີຍບໍ່ນະ ຮະ ດຽວເມຍເຈົ້າມານີ້ ເຮົາຊິຖາມເດີ ຄັນຈະຮ້ອງເພງນີ້ ເມຍເຈົ້າຊິຮ້າຍບໍ່? ບໍ່ ຖ້າວ່າຢູ່ໃນເມືອງນີ້ ບໍ່ ມົນລະພິດເນາະ ໂອ້ໂຫ ແມ່ນ ອັນນີ້ຄວັນນີ້ນັ້ນໄປບໍ່ໄດ້ໃກ້ເດ້ນີ້ນະ ໂອ້ ຖ້ວມໝົດແລ້ວເຊໂປນນີ້ ໄປກວ່າ ໄປເບິດເລີຍ ເບິ່ງບໍ່ເຫັນເຂົາຈູດໄຮ່ ບໍ່ເຫັນ ເຫັນແຕ່ອັນນັ້ນປິວລົງມານີ້ ໂດຍ ໃບໄມ້ນະ ໃບອັນນັ້ນ ມັນມານຳລົມເດ້ ເວລາຢູ່ຕາມທາງ ຕົກມັນ ລູກມັນຫຼາຍຄົນທາງນີ້ເນາະ ໂອ້ ບໍ່ໃຫ້ເວົ້າ ເຂົາເຄີຍອາຊີບເຂົາເດ້ ປູກເຂົ້າ ເຂົາ ຊ່ຳເຂົ້າມັນສຸກແລ້ວ ໄມ້ວິກມັນບໍ່ໃຫຍ່ປານ ບໍ່ຖ້ວມເຂົ້າດອກ ໂດຍ ແລ້ວໄມ້ວິກມັນຂຶ້ນຕໍ່ເລີຍ ໂດຍ ນະ ກິນເຂົ້າບັດນີ້ ມຸມນັ້ນກໍແມ່ນແລ້ວ ທີ່ຮຽບຮ້ອຍແລ້ວພີ່ນ້ອງເນາະ ຮ້ອນບໍ່ນ້ອງ? ກຳລັງຂຶ້ນມາ ເວົ້າເນາະ ເຫື່ອຍ້ອຍເລີຍພີ່ນ້ອງເນາະ ບ່ອນຈູດໄຮ່ລາວ ປະຕູເປັນຫຍັງຄືບໍ່ໄປຈູດນຳເມຍ? ເອົາ ກໍຫຼາຍຄົນຈູດແລ້ວ ເອົ້າ ຫຼາຍຄົນ ຢ້ານປົບບໍ່ທັນໄຟໄໝ້ ຢ້ານໄຟ ຢ້ານໄຟບໍ່? ແມ່ນ ແຕ່ເມຍນີ້ບໍ່ຢ້ານ ບໍ່ຢ້ານ ບໍ່ຢ້ານຫຍັງເລີຍເມຍນີ້ ໂອ້ຍ ອັນຜົວເພິ່ນຄືຢ້ານແທ້ ຢ້ານໄຟອັນນີ້ແຫຼະ ລາວຢ້ານໄຟໄໝ້ເຮືອນລາວເນາະ ຄຸມໄຟຢູ່ຄຸມຈິດພີ່ນ້ອງເນາະ ໃຄແນ່ແຕ່ເພິ່ນທາງແບບ ຄວັນເບິດເລີຍ ກວ້າງຢູ່ພີ່ນ້ອງເນາະ ບ່ອນເຮືອນ ແສບຫູແສບຕາ ທາງໃໝ່ເພິ່ນນີ້ນະ ກວ້າງ ມັນນີ້ມີແຕ່ປະໃຫ້ມັນມອດເອົາເອງໝົດນີ້ເນາະຕູ້ເນາະ ອໍ ມອດເອງແຫຼະ ບໍ່ໄດ້ຫົດ ບໍ່ໄດ້ມອດມັນໄດ໋ ມັນມອດຕາມທຳມະຊາດມັນນະ ຮອດຈິດມາເບິ່ງດູຄື ແສບຕາຂ້ອຍນະ ຮ້ອນຍັງບໍ່ປານໃດ ແສບຕາອັນຕະລາຍ ແສບຕາແລ້ວນີ້ ລົມມາທາງເຮົານີ້ ໄປລົງພຸ້ນກ່ອນ ໄປ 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 ຢູ່ບໍ່ໄດ້ ໄປກ່ອນ ອັນເພິ່ນຕົ້ມນັ້ນ ເຮົາກໍເລີ່ມ ຫາກຢາແລ້ວ ເຮົາກໍຊິກິນມື້ນີ້ບໍ່? ຊິກິນ ກິນໝໍ້ດຽວນີ້ບໍ່? ຊິກິນຕໍ່ໄປຄູ່ມື້ ເມຍເກົ່າລາວຫ້າຫົກໝໍ້ ລາວກິນດີ ເປັນຄືກັນເລີຍເນາະ ແມ່ນ ເຈົ້າວ່າເປັນກຳມະພັນກໍບໍ່ຈັກ ພີ່ນ້ອງເຈົ້າ ບໍ່ໄດ້ ໃນບ້ານນີ້ສ່ວນຫຼາຍເປັນອັນນີ້ ແມ່ນ ຄົນໃນບ້ານນີ້ມັນ ຄົນໃນບ້ານສ່ວນເປັນອັນນີ້ໝົດ ເປັນເບິດຄູ່ຄົນ ແມ່ນ ເອົ້າ ເປັນເບິດຄູ່ຄົນ ຄືວ່າແນວນັ້ນ ແບບ ກໍບໍ່ຮູ້ ເຮົາມັກກິນໝາກຫຸ່ງເດ້ ມັນເປັນ ໂອ້ ມັກກິນໝາກຫຸ່ງ ເປັນນຳໝາກຫຸ່ງເດ້ ເຂົາກິນສົ້ມກິນແຊວຫຼາຍ ກິນສົ້ມຕຳໝາກຫຸ່ງ ມັກກິນຕຳໝາກຫຸ່ງຫຼາຍ ລູກບໍ່ດີເນາະ ກິນໝາກຫຸ່ງຫຼາຍ ໂລກແບບວ່າເປັນໂລກຂາວຫຼາຍເດ້ ແມ່ນໆ ປົວທັນແລ້ວໄດ້ລູກ ປົວບໍ່ທັນແລ້ວເປັນໝັນເລີຍ. ກຸ້ງໂຕ ປະມັນເປັນດົນ ແມ່ນແຫຼະ ເຮົາ ນັ້ນ ກໍເປັນຄືກັນ ນັ້ນ ແນວນັ້ນບໍ່ ຕູ້ເຈົ້າມັກກິນຕຳບັກຫຸ່ງບໍ່ຈັກ ຢ້ານເປັນນຳຕູ້ນີ້ແຫຼະ ຂ້ອຍເບິ່ງນຳມານີ້ ຕ້ອງໄປເຊັກຮ່າງກາຍແລ້ວເຈົ້າຕູ້ເອີຍ ເນາະ ຢາກໄດ້ແຕ່ລູກ ແຕ່ວ່າບໍ່ຮູ້ວ່າເປັນຍ້ອນເມຍຫຼືຍ້ອນຜົວ ພີ່ນ້ອງ. ໂອ້ ນັ່ງກໍບໍ່ໄຫວແລ້ວ ແສບຕາແລ້ວພີ່ນ້ອງເອີຍ. ໂອ້ຍ ລາວຄືເກັ່ງແທ້ເມຍລາວ. ໂອ້ ເກັ່ງເນາະເຈົ້າເນາະ. ແບບວ່າແລ່ນພຸ້ນແລ່ນພີ້ ຕອນຈູດໄຟ ຮ້ອນກໍບໍ່ຢ້ານ ບໍ່ໄດ້ຢ້ານຈັກນີ້ ໜ້າຈະແດງຄຶ່ງຢູ່ ພີ່ນ້ອງເນາະ. ໂອ້ຍ ໂອ້ຍ ຄວັນໄຟແທ້ ຄວັນໄຟ ຄວັນໄຟ ຈະບໍ່ແສບຫູແສບຕາເລີຍບໍ່ ເບິ່ງແລ້ວ ລາວນັ່ງແບບຊິວໆເລີຍ ອາຈານ. ວ່ານີ້ປົບໃສ່ປົບຫົວເລີຍເບິ່ງ. ເວລາຈູດໃຫ້ລາວກໍໄປນຳເຈົ້າຢູ່ບໍ່? ໄປຈູດໝ່ອງອື່ນນະ ແຕ່ວ່າກໍບໍ່ໄດ້ຄອຍຢູ່ນຳຕິ. ແມງຫຍັງອັນນີ້ ແມງຫຍັງ? ໃຊ່ ແມງຫຍັງອັນນີ້? ໂອ້ຍ ອັນນັ້ນໄດ໋ ແຊບເດ້ແມງນະ. ໄຕ ຕູ້ມັນ ບໍ່ແມ່ນ ເອົາໝົດ ພີ່ນ້ອງເນາະ. ຄືໄປແຕ່ລະເທື່ອ ເວລາໄປຈູດກໍໄປນຳກັນຢູ່ ແຕ່ວ່າຕູ້ເພິ່ນບໍ່ຢູ່ເນາະ. ແມ່ນ. ກໍຄືເຈົ້າເຮັດໄຮ່ມາຈັກປີແລ້ວ ເຮັດນ້ອງອ້ອຍ? ເຮັດແຕ່ນ້ອຍ ແຕ່ນ້ອຍພຸ້ນ ຮູ້ເຮັດແລ້ວກໍເຮັດ ເຮັດນຳແມ່. ສະເພາະເພິ່ນຈັ່ງ ບໍ່ຢ້ານ ຊິວໆເນາະ ພີ່ນ້ອງເອີຍເນາະ. ແບບເວລາຈູດເວລາຫຍັງກໍຄືເວລາໄຟມັນລຸກແບບ ໂອ້ ຄືເຮົານີ້ແບບໃກ້ບໍ່ໄດ້ພີ່ນ້ອງ. ເຮົາຢູ່ເທິງນີ້ກໍຍັງພໍແຮງເນາະອາຈານ. ແມ່ນ ແບບວ່າມັນອອກຮ້ອນອອກລົນຫັ້ນນະ ໃກ້ບໍ່ໄດ້ ແຕ່ເພິ່ນນີ້ຄືແບບສາມາດແບບແລ່ນພຸ້ນແລ່ນພີ້ ໄປມຸມນັ້ນມຸມນີ້ ແບບວ່າ ແມ່ນໆ ຕໍ່ໄຟຫັ້ນນະພີ່ນ້ອງ ຕໍ່ໄຟແລ້ວກໍເອົາໄປໃສ່ກອງ ແບບຢ່າງເຊັ່ນກອງຫ້າແບບນັ້ນພີ່ນ້ອງເນາະ ແບບວ່າມັນຍັງບໍ່ໄໝ້ ແລ້ວກໍເອົາໄປຈູດ ແລ້ວກໍແລ່ນໄປເອົາກອງໃໝ່ໄປເລື້ອຍໆຫັ້ນນະເນາະ. ແມ່ນໆ ຈົນມັນໄໝ້ເບິດພຸ້ນແຫຼະພີ່ນ້ອງ. ເປັນຫຍັງຕ້ອງຈູດເວລາປະມານ 12 ໂມງເນາະ? ເພາະວ່າ ຄືບໍ່ຈູດແລງໆ? ເພາະວ່າໃຫ້ໄຟມັນແຫ້ງ ແລ້ວກໍໃຫ້ມັນໄໝ້ຫັ້ນນະ. ອໍ ຊ່ວງນັ້ນມັນຊິກ້າເນາະ. ແມ່ນ. ຊ່ວງປະມານ 12 ໂມງເນາະ ແດດແບບໂຄດແດດເລີຍເດ້ມື້ນີ້ພີ່ນ້ອງ ແບບ ໂອ້ ເຮົາຈູດແຕ່ເຊົ້າກໍມັນຍັງມີນ້ຳໝອກນ້ຳແມງ ມັນກໍບໍ່ຢາກໄໝ້. ອໍ ມັນຢາກອືດເນາະ. ມັນບໍ່ຢາກໄຕ່ຫັ້ນນະພີ່ນ້ອງ. 12 ໂມງຂຶ້ນໄປແລ້ວຈູດໄດ້ 1 ໂມງ 2 ໂມງ. ຖ້າຄ່ຳໆ ຊ່ວງອັນນ່າ 5 ໂມງນີ້ກໍບໍ່ໄດ້ແລ້ວເນາະ. ບໍ່ໄດ້ ຄ່ຳຫຼາຍກໍບໍ່ໄດ້. ສ່ວນຫຼາຍກໍ 1 ໂມງ 2 ໂມງຈູດໄດ້. ຊ່ຳນັ້ນເນາະ. ແມ່ນ. ພີ່ນ້ອງເນາະ ບັດນີ້ແປນເລີຍບັດນີ້ເນາະ. ຈັກໜ້ອຍກໍລົງມືແລ້ວບັດນີ້ເນາະ. ແມ່ນ. ເພາະວ່າຈູດໃໝ່ບໍ່ໄດ້ເດ້ພີ່ນ້ອງ. ລົງມືຮື້ ລົງມືຮື້ ຕົວໃດບໍ່ອັນນັ້ນກໍ ອັນນ່າ ຮື້ກອງມ້ຽນ ອັນພວກໄມ້ພວກຫຍັງອັນນັ້ນເນາະ. ກອງເປັນກອງເປັນກອງ ແລ້ວກໍຈູດຕໍ່. ແມ່ນໆໆ. ໂຕໃດທີ່ຍັງເຫຼືອກໍເອົາໄວ້ເຮັດຟືນຕໍ່ກໍໄດ້ຕິ. ໄດ້ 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 ໂຕມັນດີ ໂຕມັນດີເດ້. ຟືນເນາະ. ອັນແບບຄະລຶງຄະລາງຢູ່ຫັ້ນນະ ພີ່ນ້ອງເອີຍເນາະ. ໄດ້ເຮັດຮົ້ວບໍ່ ຫຼືບໍ່ໄດ້ເຮັດບັດນີ້? ເຮັດ ເຮັດຕາມທາງຫັ້ນນະ ແບບເວລາຢ້ານເຂົາໄປລ້ຽງງົວ ໂອ້ ໄປລ້ຽງງົວຫັ້ນເຂົາບໍ່ທັນກໍຢ້ານມັນເຂົ້າໄຮ່. ເວລາເຂົາເຈົ້າລ້ຽງ ເຂົາເຈົ້າຈະລ້ຽງຕາມນັ້ນເນາະ. ແມ່ນ. ຝັ່ງນັ້ນກໍຍັງບໍ່ໄດ້ຈູດເນາະ ບໍ່ຮູ້ວ່າເປັນຂອງໃຜທາງນັ້ນ. ຂອງຄົນຢູ່ໃນບ້ານນີ້ແຫຼະ. ໃນບ້ານ ຊື່ພໍ່ບິນ. ລູກລາວຊື່ບິນ. ອັນນັ້ນກໍໄຮ່ ອັນນັ້ນກໍໄຮ່ແມ່ສາວຄຳ ເຈົ້າຜູ້ສຳພາດ. ເຮືອນນ້ອຍໆເຈົ້ານັ້ນແຫຼະ ໄຮ່ຕົວນັ້ນ. ບໍ່. ຟາກມັນນະຫັ້ນ ໃກ້ກັບບໍ່ມິກຫັ້ນ. ເຮືອນຫຼັງນ້ອຍໆຫັ້ນ ເຈົ້າຄຳຫັ້ນແຫຼະ. ຈັກມື້ໃດແຫຼະເຂົາຊິຈູດບໍ່ຮູ້ກັນ. ເຮັດໄຮ່ສ່ວນໃຫຍ່ແຖວນີ້ເນາະ ແບບວ່າມັນເປັນແບບທີ່ສູງເດ້. ຜູ້ດຽວລາວເດ້ທາງຫັ້ນ. ອາຊີບເຮັດໄຮ່ເປັນຫຼັກ ສ່ວນຫຼາຍບໍ່ມີນາຫັ້ນນະ ກໍມັນຈຳເປັນ. ແມ່ນ. ຢາກເຮັດນາບໍ່ໄດ້ ມັນສະບາຍກວ່າ. ເຮັດນາມັນພັດ ນ້ຳໃນໃສຊິມາຫົງເນາະ. ມັນເປັນທີ່ສູງເດ້ບັດນີ້. ບໍ່ມີນາກໍມີຈຳນວນໜ້ອຍ ເຫັນບໍ່ ເຮົາລົງໄປກີ້. ໂດຍ ເຫັນຢູ່ ເຫັນຢູ່ ແຕ່ວ່າມັນກໍບໍ່ຫຼາຍປານນັ້ນ. ບໍ່ຫຼາຍ. ເຮັດໄຮ່ນີ້ປີໜຶ່ງໄດ້ອັນ 60 ບໍ່ ທີ່ເຈົ້າເວົ້າ 50-60. ຍາມແບບອີງຕາມແຫຼະ ແບບເຂົ້າເຮົາງາມເຮົາກໍໄດ້ຫຼາຍ ບາງທີເຂົ້າເຮົາບໍ່ໄດ້ງາມເດ້ ໝົດມັນຕາຍຫັ້ນ. ເວລາອັນເກັບກູ້ນີ້ເຮັດແບບໃດ ອັນກ່ຽວຫຼືຮູດເອົາ? ກ່ຽວ. ກ່ຽວເອົາເນາະ. ແມ່ນ ແຕ່ເກົ່າຫັ້ນຮູດແຕ່ ດຽວນີ້ທັນສະໄໝເຕີບແລ້ວ. ແມ່ນ. ແຕ່ບາງໝູ່ບ້ານຄືຍັງອັນນະ ເອົາກະຍັງເນາະພີ່ນ້ອງ ໃສ່ທາງຫຼັງ ແລ້ວກໍຮູດ ຮູດ ປໍ ໄຮ່ເດ້ ກວ້າງໆໜຶ່ງກໍຮູດເຂົ້າເອົາກໍບໍ່ໄຫວແບບນັ້ນ. ອັນນີ້ມີກ່ຽວ ກ່ຽວແລ້ວກໍມີແຕ່ໃຫ້ເຂົາເຈົ້າມາປົນຫັ້ນເນາະ. ແບບເຮົາຮູດຢ້ານມັນບໍ່ທັນເດ້. ມັນລົ້ມເບິດແລ້ວເນາະ. ແມ່ນ ອັນນີ້ເຮົາກ່ຽວເອົາ. ກ່ຽວແລ້ວມັນເກັບກ່ຽວທັນ. ເຮັດຈັກບ່ອນນີ້ນະ ຊຸມເຈົ້ານະ ເຮັດອັນນີ້ຢູ່ນີ້ ແລ້ວກໍຢູ່ໃສອີກ ໄຮ່ນີ້? ມີແຕ່ບ່ອນໜຶ່ງນີ້ແຫຼະເຮັດ. ເອົາບ່ອນດຽວນີ້ບໍ? ເຮັດຫຼາຍກໍຢ້ານມັນບໍ່ລອດຄືກັນ. ບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະຫວາ ພວກເຂົ້າໄຮ່ນີ້? ບໍ່. ມີແຕ່ປູກຕາມທຳມະຊາດ. ປູກໝາກແຕງນີ້ຕູ້ເອີຍ ຄືຊິງາມຢູ່ເຂົາວ່າ. ໝາກແຕງແຫຼະ ປີໜ້ານີ້ກໍປູກໝາກແຕງ ໝາກສາລີແຫຼະກິນ. ໝາກແຕງ ໝາກສາລີ ໝາກໂມ ໝາກໂມໄຮ່ແບບນີ້ເນາະ. ປູກປະສົມປະສານເກີນ. ໝາກໂມໄຮ່ຄືຊິງາມຢູ່ເຂົາວ່າເນາະ. ຂ້ອຍມັກໄດ້ໝາກໂມທຳມະຊາດນີ້ແຊບ. ໝາກໂມ ໂອ້ ໂຄດແຊບເລີຍ ໝາກໂມທຳມະຊາດ ໝາກໂມໄຮ່ນີ້. ບໍ່ມີຢາ ບໍ່ມີປຸ໋ຍ. ປູກແບບດິນດຳແບບນີ້ ໂອ້ ສຸດຍອດແລ້ວ. ງາມ ງາມ ໝາກແຕງກໍເຮັດຫວານກິນບາດນີ້ ວ່າທໍ້ ສຸດສ່ຳນີ້. ປູກຫຼາຍໆເດີຕູ້ເດີ. ຂ້ອຍຊິມາ ຂ້ອຍຊິມາຊີມນຳເດີ. ບອກເມຍບໍ່? ອໍ ມາປູກຫຼາຍໆ. ເອົ້າ ຜົວບໍ່ປູກບໍ່? ບໍ່ເປັນໝາກບໍ່ ຜົວປູກ ຫຼືວ່າຈັ່ງໃດ? ບາງຄົນນະ ຄົນມັນປູກເປັນໝາກກໍມີ ຄົນປູກບໍ່ເປັນໝາກກໍເປັນໝາກຢູ່ ບໍ່ຫຼາຍບໍ່ກໍມີ. ດຸເນາະເມຍເຈົ້າເນາະ. ຄືວ່າແລ້ວລາວຊຶມຊັບຕັ້ງແຕ່ຍັງນ້ອຍໆພຸ້ນເນາະ ເຮັດໄຮ່ຕະຫຼອດກັບພໍ່ກັບແມ່. ແລ້ວເຮົາຈັ່ງມັກ. ດຸແລ້ວຈັ່ງມັກເນາະ. ແມ່ນ. ດຸແລ້ວຈັ່ງເອົາ ຈັ່ງມັກ. ເຈົ້າໄປເບິ່ງກ່ອນນະນີ້ ເຮົາເບິ່ງນຳອ້າຍເນາະ. ຮະ? ບໍ່ເບິ່ງ. ເອົາ ເຈົ້າຄືຮູ້ວ່າເມຍເຈົ້າດຸຊະ? ອ້າວ ເຫັນລາວເຮັດຕົວຈິງ. ຫາກິນຫາຢູ່ ໄປສອນກຸ້ງສອນຫອຍ. ເຮົາກໍຄົນດຸແລ້ວຈັ່ງມັນຈະ ກໍຄົນຂີ້ຄ້ານຳນອນຢູ່ແລ້ວ ຫາກິນແຕ່ນຳຜົວ. ອັນນັ້ນເຂົາວ່າຄົນຄ້ານ. ຈັກແລ້ວ ບາງທີອາດຊິດຸ ແຕ່ຕອນ ຈັກແລ້ວ ຕອນນັ້ນ ບໍ່ໄດ້ຢູ່ກັບຜົວເດ້ ບັດຢູ່ກັບຜົວວ່າ ຜົວມີເງິນມີຄຳແລ້ວກະຂີ້ຄ້ານເຮັດເນາະ ນ້ອງອ້ອຍ. ຕົວນັ້ນແຫຼະ ຕົວນັ້ນແຫຼະ ສ່ຽງບໍ່ໄດ້ເດີອະນາຄົດ. ເນາະ ພີ່ນ້ອງເອີຍເນາະ ກະຄືວ່າແຫຼະ ຄົນເຂດນີ້ເພິ່ນເຮັດໄຮ່ເຮັດຫຍັງຫຼາຍ ພີ່ນ້ອງເນາະ ແບບວ່າລູກເຕົ້າເພິ່ນໃຫຍ່ມາກໍເພິ່ນກໍຕ້ອງພາເຂົ້າໄຮ່ເຂົ້າສວນຫັ້ນນະເນາະ ຄັນວ່າບໍ່ເຮັດກໍບໍ່ໄດ້ກິນເນາະຕູ້. ແມ່ນ. ເຊັ່ນນີ້ແຫຼະນີ້ ນ້ອງອ້ອຍເພິ່ນນີ້ແຫຼະເນາະ ຄອບຄົວເພິ່ນກໍຄ່ອນຂ້າງຊິໃຫຍ່ພໍສົມຄວນຢູ່ເນາະ. ເອົ້າ ພີ່ນ້ອງເອີຍເນາະ ຖ້າເບິ່ງນຳກັນພີ່ນ້ອງ. ແມ່ນ. ຖ້າເບິ່ງຖ້າຊົມພໍ່ຕູ້ນ້ອຍກັບນ້ອງອ້ອຍ ວ່າຊິເປັນຈັ່ງໃດເນາະ. ໂອ້ ໄປແຫຼະ ໄປໃສນະ? ໄປເບິ່ງກ່ອນລະວ່າ ໄປຢ້ຽມໄປຢາມເບິ່ງ. ໂອ້ຍ ໄຟໄໝ້ເບິດ ພັດໄປແລ້ວບາດນີ້ເນາະ. ໃຫ້ເມຍບຸກຕອນນັ້ນມັນເປັນໄຟ. ເມື່ອກີ້ນີ້ໄປເບິ່ງນ້ຳສ້າງພຸ້ນ ຢູ່ພຸ້ນກັບລາວ. ເບິ່ງສ້າງ ແຕ່ຂ້ອຍຍັງບໍ່ເຄີຍເຫັນ. ໄກບໍ່ຈັນ? ຂ້ອຍໄປຕໍ່ໄຟ ຂ້ອຍໃຫ້ລາວຈູດ ລາວວ່າບໍ່ຈູດ. ລາວວ່າ ຂ້ອຍຊິປົບໜີແຫຼະ ບັດນີ້ ເຈົ້າຊິຈູດ ຊິຈູດ ຂ້ອຍຈູດ. ລາວເປັນແບບໃດ? ລາວຢ້ານ? ບໍ່ຮູ້ຄືກັນນັ້ນແຫຼະ. ບໍ່ ແຕ່ເກົ່າເດ້ຊະ? ແຕ່ເກົ່າລາວບໍ່ຄ່ອຍຈູດເດ້ ມີແຕ່ຂ້ອຍ ແລ້ວກໍແມ່ຂ້ອຍ ແລ້ວກໍເອື້ອຍຂ້ອຍ ແລ້ວກໍອ້າຍຂ້ອຍໄປຈູດ. ເບິ່ງທະຫານຄືຊິກ້າຫານເນາະ ແບບວ່າອັນ ກ້າຈູດກ້າຫຍັງຫັ້ນນະ. ບັດລາວເຖົ້າມາ ລາວພັດບໍ່ກ້າປານໃດເນາະ. ກັບອີກຢ່າງລາວກໍບໍ່ຢາກເຫັນຮຸ່ງຫັ້ນເດ້ ຢ້ານໄຟໄໝ້ ຫຼືວ່າຢ້ານລາວເຕະຕໍ່ລົ້ມຫຍັງ ຢ້ານແມ່ນ ຢ້ານຄວັນໄຟມາຫຼາຍເນາະ ຢ້ານເຮົາແລ່ນບໍ່ທັນ ຫັ້ນນະ. ມີສ່ວນໃດຜູ້ເຖົ້າ ເຖົ້າແລ້ວເດ້ ຢ້ານ ມັນບໍ່ຄື ລົ້ມສ່ຳໃດສ່ຳໜຶ່ງ ຖືກຕໍ່ຖືກຫຍັງກັນເນາະ. ມັນກະ ມັນບໍ່ຄືໄວລຸ້ນເຮົາໃດ໋. ແມ່ນ ຂະໜາດໄວລຸ້ນເຮົາຄວັນມາເມື່ອກີ້ນີ້ຍັງແບບ ໜ້າມືດຕາມົວໄປ ພີ່ນ້ອງເນາະ. ແມ່ນແຫຼະ ກໍແມ່ນຄວາມລາວຢູ່ໃດ໋ ແມ່ນຄວາມປະຕູລາວຢູ່ ຄະແນນເປັນໄວລຸ້ນຍັງໄຄເດ້ເນາະ. ອັນນີ້ພັດຕໍ່ຫຼາຍບາດນີ້ ຄວັນມາບໍ່ຈັກໄປສັງມາຢາໂຢ ຮຽບຮ້ອຍ ແລ່ນໄປຈູດພຸ້ນຈູດພີ້ກໍໂຢ ຄືວ່າແຫຼະ ແລ່ນບໍ່ທັນ ບັດເຕະກະຕໍໄມ້ບັດລົ້ມຫັ້ນນະ ໂອ້ ໄຟມາທາງນັ້ນຕາຍແລ້ວບັດນີ້. ແມ່ນ ລຸກບໍ່ທັນ. ອັນນີ້ຄືຄວາມຈິງອັນນີ້ນະ ພີ່ນ້ອງເນາະ. ຄວັນກຸ້ມໂຢ ງານເຂົາເຈົ້າເນາະ. ເອົາ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວຂ້ອຍ ແຕ່ບໍ່ຮູ້ລາວຫັ້ນ. FC ຄອມເມັນມາຢູ່ວ່າ ອັນ ເສຍດາຍອະນາຄົດນ້ອງອ້ອຍວ່າຊັ້ນ ພີ່ນ້ອງເອີຍເນາະ. ຄືນີ້ແຫຼະ ເສຍດາຍບໍ່ໄດ້ແຫຼະ ແບບ ຊິເສຍດາຍເຮັດຫຍັງເນາະ. ແມ່ນ ບ່ອນໃດເຮົາມັກເຮົາກໍເອົາ. ເຈົ້າມັກລາວຢູ່ແລ້ວ ແມ່ນ ເຈົ້າບໍ່ໄດ້ຖືກບັງຄັບຢູ່ແລ້ວ. ແມ່ນ ຂຶ້ນກັບຄວາມພໍໃຈບໍ່? ທາງພໍ່ແມ່ກະເຂົາບໍ່ໃຫ້ເອົາຢູ່ເນາະ ແຕ່ເຮັດແນວໃດໃຈຢາກມັກ ເຂົາກໍປ່ອຍໄປເລີຍແຫຼະ. ກໍຄືພໍ່ແມ່ນີ້ ໃນໃຈນີ້ບໍ່ຢາກໃຫ້ເອົາຄົນເຖົ້າ. ແມ່ນ. ແຕ່ວ່າຄືເຈົ້ານີ້ຕັດສິນໃຈເອງ. ແມ່ນ. ລາວກໍຫ້າມບໍ່ໄດ້ຄືກັນແຫຼະ ລູກມັກກໍຄືລາວມັກ. ອໍ ກໍຄືທາງນ້ອງເພິ່ນນີ້ ຈັ່ງໃດກໍເນາະ ແມ່ນ ມັກ ແມ່ນ ພໍ່ຕູ້ນ້ອຍຢູ່ແລ້ວ. ແມ່ນ ພີ່ນ້ອງເອີຍ ເພິ່ນມັກ ກໍຄືແບບພໍ່ແມ່ນີ້ບໍ່ສາມາດແບບຫ້າມໄດ້ ພີ່ນ້ອງເນາະ. ແມ່ນ ຄືແບບລ້ຽງໄດ້ຢູ່ພີ່ນ້ອງ ແຕ່ວ່າໃຈນີ້ລ້ຽງບໍ່ໄດ້ເດ້ເນາະ. ລູກມັກໃຜກໍແລ້ວແຕ່ເນາະ ພໍ່ແມ່ກໍບໍ່ສາມາດແບບບັງຄັບໄດ້ດອກ ພີ່ນ້ອງເນາະ. ຄືຕອນນີ້ກໍຄືແບບຢູ່ນຳກັນໄດ້ປະມານຊິເຂົ້າ 2 ປີແລ້ວເນາະ. ແມ່ນ 2 ປີນີ້ແຫຼະ. 2 ປີນີ້ແລ້ວ ດີເລີຍເນາະ. ກໍຖືວ່າ ໂອ້ ຖືວ່າດົນເຕີບແລ້ວໃດ໋ພີ່ນ້ອງເນາະ. ດົນ ດົນເຕີບ. ແບບຕອນເຂົາແຕ່ງຂ້ອຍນັ້ນເດືອນ 4 ເດ້ ອັນນີ້ກໍຮອດເດືອນ 4 ປີນີ້ແລ້ວ. ອໍ ກໍ 2 ປີແລ້ວ. ຄົບ 2 ປີພໍດີເນາະ. ແມ່ນ. ໂດຍ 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 ອ່ະ ພີ່ນ້ອງເອີຍເນາະ ດຽວໃຫ້ນ້ອງອ້ອຍເພິ່ນພັກຜ່ອນກ່ອນ. ແມ່ນເນາະ ເພິ່ນກໍຊິເມື່ອຍແລ້ວ. ຈູດໄຮ່ຈູດຫຍັງເພິ່ນກໍແລ້ວຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກໍຄືວ່າຜາດຮຽບຮ້ອຍເນາະ. ແມ່ນ ໄໝ້ເບິດແລ້ວເນາະນ້ອງເນາະ. ແມ່ນ. ຍັງເຫຼືອຢູ່ພວກໄມ້ຕົ້ນທີ່ວ່າມັນຂະຍິງຂະຍິງແຫຼະ ດຽວເພິ່ນກໍພາກັນເກັບ ແລ້ວກໍພາກັນຈູດໃໝ່ອີກເທື່ອໜຶ່ງເນາະພີ່ນ້ອງ. ອັນນີ້ມັນຄືຊິບໍ່ຕາຍຕິເນາະ? ບໍ່ຕາຍດອກຄັນບໍ່ໄໝ້. ບໍ່ຕາຍດອກ. ກໍໜໍ່ໄມ້ອັນໄລ່ນີ້ໄດ໋. ແມ່ນ. ມັນລວກຊື່ໆເນາະ. ຝົນຕົກໃສ່ມັນກໍໂປ່ງໃໝ່ແລ້ວນີ້ເນາະ. ໄດ້ກິນໜໍ່ໄມ້ໃໝ່ອີກນີ້ພີ່ນ້ອງເອີຍເນາະ. ແຕ່ເກົ່າມັນເປັນປ່າໜໍ່ໄມ້ບໍ່ຊະນ້ອງ? ແມ່ນ. ຄືຍັງມີຢູ່ກໍດຽວໜໍ່ໄມ້ ຖືກເຂົາເຈົ້າອັນຖອນໄປບໍ່? ມັນມີຫຼາຍແລ້ວ ໝົດທາງແລ້ວ. ໂຕນີ້ກໍຂ້ອຍຢາກຖາງ ແຕ່ລາວບໍ່ໃຫ້ຖາງ. ອໍ ດີແລ້ວ ເອົາໄວ້ກິນ ບໍ່ຖາງກໍຢ່າ. ເອົ້າ ດີແຫຼະ ຢູ່ໃນເຮືອນແບບເວລາຢາກໜໍ່ໄມ້ກໍຄືແບບເນາະ ບໍ່ຕ້ອງໄປຫາໃສ. ແມ່ນ. ຈົ່ງໄວ້ຫຼາຍໆກໍກໍດີຄືກັນເດ້. ເຂດຊຸມຂ້ອຍນະ ຄືແບບຊິຈົ່ງມ້ຽນເລີຍ ເຜີໆປູກມ້ຽນຊ້ຳ. ສາມກໍພໍດີແກງ ແບບມັນອອກ. ແມ່ນ. ເຕັມສຳລາບຢູ່ເລີຍ. ເຕັມສຳລາບພໍດີກິນເລີຍ. ສາມກໍ ໄດ້ຈົ່ງໄວ້ຢູ່ກໍດຽວນີ້ເນາະ. ແມ່ນ. ປະຕູບອກໃຫ້ເອົາມ້ຽນ ພີ່ນ້ອງເນາະ. ເອົ້າ ແບບສຳຄັນໄດ໋. ລາວບໍ່ໃຫ້ຖາງເດ້ ຂ້ອຍຖາງແລ້ວ ລາວຮ້າຍຂ້ອຍ. ມີປະໂຫຍດຫຼາຍເດ້. ບໍ່ໄດ້ຖາງອີກ. ເຮັດຕອກ ເຮັດໄມ້ອັນປີ້ງ ຈານເລີຍເນາະ. ແມ່ນ ເຮັດຕອກ ເຮັດຕອກມັດກ້າກໍໄດ້ເດ້. ເຮັດຫຍັງກໍໄດ້ໄດ໋ ໄມ້ສຳຄັນໄດ໋. ບ້ອງມັນບໍ່ຍາວໆນະ ໜຽວ ເຮັດຕິບເຂົ້າກໍໄດ້. ນັ້ນ ແມ່ນລະ ປະໂຫຍດຫຼາຍ ຄັນລາວ ສານເປັນ ປະຕູລາວສານເປັນ ໃຫ້ລາວສານ ຕິບເຂົ້າບໍ່ຍາກຊື້ອີກ. ສານບໍ່ເປັນ. ບໍ່ເປັນບໍ່? ແມ່ນ ຂະໜາດສານຫວີກໍຢາກຫວີ ເວລາເຮົາຊ່ວຍເຂົາແລ້ວເຮົາຢາກຫວີກໍສານບໍ່ເປັນ. ເຮັດໄມ້ກະດາບ ນ້ອງຂ້ອຍອີກສານ ສານໃຫ້ ນ້ອງຂ້ອຍຜູ້ນ້ອຍໆໃຫ້ອີກສານໃຫ້. ສານກະໂຕກຊ່ວຍເຂົາ ໄມ້ກະດາບຊ່ວຍເຂົາບໍ່? ແມ່ນ. ເຮັດໄດ້ຊະ ໃສ່ກະເປົາຕົວນັ້ນ. ອ້າວ ຢູ່ໃນບ້ານກໍໃສ່ກະເປົາຄືກັນ. ແຕ່ມັນກໍບໍ່ຄັກປານໃດແຫຼະ ລາວຢາກແບບໃສ່ໄມ້ສະດວກລາວວ່າແຫຼະ. ເຮັດຢູ່ເຮັດກິນ ຢູ່ຕາລ່າງນີ້ແຫຼະ ຊຸມລາວກໍໄດ້ພີ່ນ້ອງເນາະ. ອະນາຄົດປະຕູລາວວ່າລາວຊິ ອັນ ປຸກເຮືອນຢູ່ໝ່ອງນີ້ອີກພີ່ນ້ອງ. ທີ່ຕາໄພລາວເນາະ. ຕິດຕໍ່ອອກ. ຢູ່ກັບເມຍສອງຄົນ ອະນາຄົດກໍມີລູກຜູ້ໜຶ່ງເນາະ. ເຈົ້າກໍຢາກມີລູກໃຫ້ລາວເນາະ ເຈົ້າເນາະ. ແມ່ນ. ພ້ອມຊິມີລູກໃຫ້ລາວບໍ່? ຈັກແຫຼະ ບໍ່ຮູ້ຄືກັນແຫຼະ. ເອົາ ໃນຄວາມຄິດເຈົ້າເປັນແບບໃດຊະ? ຄວາມຄິດຂ້ອຍກໍຢາກມີລູກໃຫ້ເຂົາຢູ່. ແຕ່ເຮັດແນວໃດ ແບບໂຕເຮົາກໍເປັນພະຍາດແບບນີ້ຫັ້ນນະ. ມັນຍັງບໍ່ພ້ອມນຳໂຕນີ້. ກໍຄືຮ່າງກາຍແບບວ່າຢາກມີລູກ. ແມ່ນ. ບໍ່ ຈິດໃຈຫັ້ນຢາກມີລູກ ແຕ່ຮ່າງກາຍບໍ່ພ້ອມ. ຮ່າງກາຍລາວກໍຄືສຸຂະພາບຫັ້ນແຫຼະ. ບໍ່ໜ້າຊິກ່ຽວກັບລາວນະ ບໍ່ຄິດວ່າ. ແບບແຕ່ເກົ່າຫັ້ນ ຂ້ອຍແບບຕອນຂ້ອຍຍັງບໍ່ທັນເອົາລາວຫັ້ນ ຂ້ອຍບໍ່ເຄີຍເຈັບ ບໍ່ເຄີຍເປັນເລີຍ ເປັນໄຂ້ແນວນັ້ນນີ້ນະ. ປຶບ ເອົາລາວຫັ້ນນະ ດຽວນີ້ແຫຼະ ຂ້ອຍບໍ່ໄດ້ໄປໂຮງໝໍຕະຫຼອດຫັ້ນ ແບບສົມມຸດວ່າເຮົາແຕ່ງມື້ນີ້ແລ້ວດອງມື້ອື່ນຫັ້ນ ມັນເປັນໂລດນະ ມັນເຈັບຢູ່ໃນທ້ອງຫັ້ນນະ. ເຈັບມົດລູກ. ແມ່ນ ໄປໂຮງໝໍຕະຫຼອດຕອນນັ້ນ. ບໍ່ໄດ້ໄປກວດຂອງລາວບໍ່ ຢ້ານລາວເປັນນັ້ນເປັນນີ້? ກໍໄປກວດ ມີແຕ່ເຂົາເວົ້າວ່າມົດລູກອັກເສບ ມີແຕ່ເຂົາເວົ້າແນວນັ້ນແຫຼະ. ບໍ່ໄປກວດລາວຫັ້ນ? ຈັກແຫຼະ ກໍລາວບໍ່ເຄີຍເປັນເຈັບແນວນັ້ນແນວນີ້ກະ. ບໍ່ແມ່ນ ຢ້ານມັນກ່ຽວກັບແບບອັນ ບໍ່ມີ ມີແຕ່ວ່າເຈົ້າເຈັບມົດລູກຢ່າງດຽວເລີຍບໍ່? ແມ່ນ ໄປ ກວດຍາມໃດກໍມີແຕ່ເຂົາເວົ້າແນວນັ້ນແຫຼະ ມີແຕ່ເຂົາວາງຢາໃຫ້ກິນ ແລ້ວກໍມັນດີ ດີແລ້ວກໍມັນເປັນອີກ. ບັນເທົາຊື່ໆ ແບບໄປຕະຫຼອດແລ້ວນະ ຊ່ວງນັ້ນນະ. ກ່ຽວກັບມົດລູກຕິ ມົດລູກບໍ່ດີເນາະ. ແບບປຶບ ຂ້ອຍເອົາລາວຫັ້ນ ມັນເປັນໂລດນະ ເປັນແນວນັ້ນແນວນີ້. ຄູ່ມື້ນີ້ຍັງເປັນຢູ່ບໍ່ ຫຼືວ່າບໍ່ໄດ້ເປັນແລ້ວ? ບາງມື້ກໍເປັນ ເປັນກໍພໍໄດ້ ພໍຢູ່ຢູ່ ເປັນຫັ້ນນະ ເຮົາກິນຢາແລ້ວມັນກໍຫາຍ. ມັນບິດກໍບໍ່ໄດ້ບິດແຮງທ້ອງເຮົາ ພໍຢູ່. ຖ້າກໍມາລອງກິນຢາອັນນີ້ເບິ່ງເນາະ. ແມ່ນ. ຢາຮາກໄມ້ອັນນີ້ ຮາກໄມ້ພື້ນເມືອງນີ້ເນາະພີ່ນ້ອງ. ໄປຊະ ໂອເຄນ້ອງ ພັກຜ່ອນຊະເນາະ. ໂດຍ ຂອບໃຈຫຼາຍໆເດີນ້ອງເດີ. ໂດຍ. ຈັ່ງໃດກໍສູ້ໆເນາະ ສູ້ຕໍ່ໄປເນາະພີ່ນ້ອງ ເພື່ອຄອບຄົວເນາະ. ນ້ອງເພິ່ນກໍອາຍຸຍັງນ້ອຍພີ່ນ້ອງເນາະ 16 17 ປີເນາະ. ປະຕູໄປໃສລະ? ຈັກ. ລົງໄປລຸ່ມພຸ້ນແຫຼະ. ຢ້ານລາວໄປເບິ່ງໄຟທາງນັ້ນ. ແນມເບິ່ງລາວແດ່ເດີ ແນມເບິ່ງລາວແດ່ເດີ ໂທລະສັບລົດຊຸບລົງໄປລຸ່ມບໍ່ໄດ້ເດ້. ໄປຊະນ້ອງອ້ອຍ ສະບາຍດີເດີນ້ອງອ້ອຍເດີ. ສະບາຍດີເດີ. ໂດຍ ສະບາຍດີ. ຢູ່ດີມີແຮງ ເນາະ ມີຄວາມສຸກຫຼາຍໆ.